ເອົາ ເວົ້າໃໝ່ດູ ເວົ້າໃໝ່ດູ. ເວີຍ ໂດຍຈ້າ. ຢ່າຫຼົບກ້ອງຕິ. ມັນກະດັບ. ເອົາ ໜຶ່ງ ສອງ ສາມ ແອັກຊັນ. ເອົາ. ສະບາຍດີບໍ່? ສະບາຍດີ ສະບາຍດີ FC ສະບາຍດີທຸກຄົນ. ມື້ນີ້ປາ ມີແຕ່ສາວໆດ້ານຫຼັງ. ເອົາມານີ້ເບິ່ງ ຄືມີເອົາເງາະຫັ້ນ ເອົາເງາະບໍ່? ເອົາເງາະ 30 ຄືດຽວມັນເລີຍ ມີແຕ່ ມີແຕ່ແກ້ງສາວໆ. ສະບາຍດີ FC ແດ່ ອັນນີ້ FC ທາງຢູທູບເດີຈ້າ. ສະບາຍດີເດີ. ນ້ອງມອມ. ສະບາຍດີ. ພຸ້ນ ຜູ້ງາມກວ່າໝູ່ທາງຫຼັງ. ນ້ອງຕາຫວານ. ສະບາຍດີ. ແມ່ ອອຮ່າຂຶ້ນເວີຍ ຕາຂາໄດ້ໂທລະສັບນີ້ຮູ້ສຶກວ່າງາມຂຶ້ນເນາະ. ພຸ້ນ ທາງນ້ອງລຳ ນ້ອງລຳ ສະບາຍດີ FC ແດ່. ອັນນີ້ນ້ອງລຳພີ່ນ້ອງ ນ້ອງໃຈນີ້ມາ ນັ້ນ ຊື້ໝາກເງາະແລ້ວບໍ່ນີ້? ແມ່ນ ນັ່ງເຝົ້າແບບ ໂອ້ຍ ມັນກໍບໍ່ຄືເນາະ. ອັນນີ້ໄດ້ຢູ່ຄົບໜ້າຄົບຕາ ຖ່າຍຮູບໄວ້ກ່ອນ. ດຽວປິດຄລິບກ່ອນ. ເອົ້າ ນາງເອກຈັກໂຫ ຍຸ້ງຫຍອງເດ້ເຮີ້ຍ. ກິນເຂົ້າແລ້ວບໍ່ມື້ນີ້? ກິນແລ້ວ. ໄດ້ຫຍັງກິນ? ແຈ່ວໝາກແຂ້ງ. ໂອ້ ເປັນຕາຊິບໍ່ມີແຮງກິນແຈ່ວໝາກແຂ້ງ. ເອົາ ເສີມສວຍກ່ອນ. ເອົາ ເສີມສວຍອີກບາດນີ້. ໂຫ ຍຸ້ງໂຫຫຍອງຢູ່ ໄປຊື້ນຳມາຕຳມັນກິນນີ້ເນາະ. ໂອ້ຍ ອັນຫຍັງ? ຊື້ມາຕຳ ມັນຄືບໍ່ມ່ວນ ຂາຍເຄື່ອງບໍ່ພໍ. ຕຳຢູ່ນີ້ບໍ່? ມັນຊິບໍ່ນັ້ນບໍ່ ຄືວົນເລີຍສຽງ. ດຽວຂາຍເຄື່ອງມັນກໍວົນແນ່ເນາະ ແຄມທາງເນາະ. ມື້ນີ້ມື້ພິເສດເດ້ພີ່ນ້ອງ ຄົບໜ້າຄົບຕານາງເອກ ລວມນາງເອກເດ້ນີ້ເນາະ. ຫາຍາກໄດ໋ໂອກາດຊິໄດ້ລວມແບບນີ້. ຜູ້ເສີມສວຍໃຫ້ກັນກໍມີນະ ຮ້ານເສີມສວຍກໍມີ ຂາຍມາໃໝ່. ໂອ້ ມຸມນີ້ເຮົາຢາກໃຫ້ FC ໄດ້ເບິ່ງຄວາມໜ້າຮັກຂອງສາວໆ ພີ່ນ້ອງ ເພິ່ນເສີມສວຍໃຫ້ກັນຫັ້ນນະ. ຄວາມຮັກແພງ ຄວາມໜ້າຮັກເດ້ພີ່ນ້ອງ ຫາໃສໆ ຫັ້ນນະ ແບບບໍ່ມີພິດບໍ່ມີໄພຫັ້ນນະພີ່ນ້ອງ. ແກງໜໍ່ໄມ້ກໍຄືຊິແຊບເນາະ ບໍ່ຈ້ອຍກິນຫຼາຍໆຄົນ ຫາໜໍ່ໄມ້ມາແກງ. ຄັນຫົວໜ້າເພິ່ນຢູ່ ໃຫ້ຫົວໜ້າເພິ່ນແກງນີ້ແຊບ. ມີແຕ່ຜູ້ຈົບຜູ້ງາມບັດນີ້ ເປັນເລີນເສີມສວຍແລ້ວງາມແລ້ວບໍ່? ບໍ່ມີຮອດເວລາເສີມສວຍບໍ່? ຍັງບໍ່ໄດ້ແຍງແວ່ນເນາະ. ແວ່ນແຍງເອົາ ແຍງກ້ອງນີ້ເດ້ ແຍງ. ເອົາ ເສີມສວຍເພິ່ນກ່ອນມອດເອີຍ. ປະຈຳຊ່ອງອ້າຍເຈົ້າຕ້ອງເດັ່ນກວ່າໝູ່ໄດ໋ຢູ່ນີ້ໄດ໋. ໃຫ້ FC ພິຈາລະນາເອງເດີ. ໂອ້ ເຮົາກໍແຍງເທື່ອ. ອ້າວ ງາມຄົນລະມຸມຄົນລະແບບເນາະ. ບໍ່ມີຜູ້ໃດອັນງາມໄປໝົດ ມັນກໍຕ້ອງມີຜູ້ໜຶ່ງງາມແບບໜຶ່ງ. ງາມ ຜູ້ບາງຄົນກໍມັກແບບໄວໃສເນາະ ຜູ້ລາງຄົນກໍມັກແບບເປັນຜູ້ໃຫຍ່ໜ້ອຍໜຶ່ງຫັ້ນນະ. ບໍ່ເປຍກໍໄດ້ແບບນັ້ນ ເອົາແບບທຳມະດານີ້ແຫຼະງາມ. ຢຸດ. ຢາກສະຫົວກໍມີໄດ້ ຊິໄປສະຫົວ ຜົມເຮົາອາບນ້ຳເຊບໍ່? ເອົາ ຢ່າວ່າຊິພາອ້າຍຈອຍກັບເອື້ອຍໄຊມາຫ້ອຍ. ເຂົາກໍໄປ ເຂົາໄປມື້ນັ້ນບໍ່ເຫັນໄດ້ພະເລີ. ໄປບໍ່ນ້ອງວັນຕາ ເຂົ້າໄປໃນ? ໄປບໍ່? ປະນ້ອງມອມຂາຍຜູ້ດຽວ ເຮົາຮັບຜິດຊອບ ຂາຍຜູ້ດຽວ. ໂຕປິດຮ້ານ ແລ້ວໂຕໂທຫາເຖົ້າແກ່ ໂຕຊິປິດຮ້ານໄປເກັບ ໄປຫາແນວຕຳກິນເອົາ ຊື້ແນວໄປຕຳກິນເອົາ. ໄປຫາຫອຍມັນຊິບໍ່ແດດແທ້ບໍ່? ເຍີ້ຍ ໄປຫາຫອຍ ບໍ່ໄຫວເນາະ ບໍ່ໄຫວ ບໍ່ໄຫວ. ປະມານຄ່ຳໆ ຫຼືວ່າຕອນເຊົ້າຊ່ຳນີ້ແຫຼະ. ເອົາ ເວົ້າໃໝ່ເດີ ເວົ້າໃໝ່ເດີ. ເວີຍ ເດີຈ້າ. ຢ່າຫຼົບກ້ອງຕິ. ກຳລັງກິນແຊບເນາະ. ຢູທູບເບີອາຍກ້ອງບໍ່ນີ້? ລອງເວົ້າເປັນຊ່ອງຕົວເອງເບິ່ງດູ. ບໍ່ເປັນ. ເອົາ ອັນນີ້ແມ່ຕ້ອງກ້າເດ້ ຄົນຫຼາຍໆ ນີ້ຕ້ອງກ້າ. ເອົາ ຕິດຕາມໄປໃຈກັນຫຼາຍຂຶ້ນລະເດ້. 40,000 ແລ້ວເດ້. ອີກເດືອນໜ້າໃຫ້ໄດ້ 20,000 ພາຍໃນ 3 ເດືອນໃຫ້ໄດ້ແສນຜູ້ຕິດຕາມ. ເຮັດ ນໃຫ້ໄດ້ນ້ອງໃຈ ສູ້ໆ. ຄັນວ່າມັນຍັງດັນຢູ່ເດ້ ຖ້າມັນບໍ່ດັນກໍຄືເກົ່າ. ດັນຂຶ້ນນີ້. ເອົາ ລອງເວົ້າດູ ລອງເວົ້າດູ. ໂອ້ ວ່າໄປຫາລາວ. ເອີ ເວົ້າແບບເຮົາມາໃສ ຢູ່ໃສ ຕອນນີ້ຢູ່ກັບໃຜຫັ້ນນະ ຫາລອງດູ. ບ້ານດົງບໍ່? ບ້ານຫຍັງນີ້ນະ? ບ້ານກະດັບ. ບ້ານກະດັບ. ເອົາ ໜຶ່ງ ສອງ ສາມ ແອັກຊັນ. ເອົາ. ສະບາຍດີບໍ່? ເອົາ ກໍລອງເຮັດເປັນຊ່ອງຕົວເອງ. ສົມມຸດວ່າຊ່ອງ ທັງຢາກຈິ້ມແຂ້ວ ທັງຢາກ ນຳນີ້ບໍ່? ເນາະ ຫານະ ດ່າປາກີເດີ ດ່າເອີກະໄປເອົານະ ແມ່ນນະ. ເບິ່ງເດີ ນ້ຳໃນລົດເຮົານີ້ເດ້ ນ້ຳໃນລົດເຮົານີ້ ຢາກກິນນ້ຳ ໃນລົດເຮົາເດ້. ບໍ່ໄປກໍຢ່າລະ ເອົານ້ຳໃນລົດ. ນີ້ນ້ຳໃນລົດນີ້ ໃຊ້ໃຊ້. ມື້ຄືນນີ້ບໍ່ໄດ້ນອນເລີຍ ໄອ. ເປັນໄອ. ໃຫ້ກິນນ້ຳເຢັນ. ອ້າວ ໄປໃຫ້ກິນນ້ຳເຢັນນີ້ ໄດ້ດອກ ຢ້ານວ່າໄປຫຼິ້ນ. ຜູ້ແມ່ຄ້າມາແລ້ວ ມາຈ້ອຍເອົາໄປຂອງແມ່ຄ້ານີ້ ປູ້ ແມ່ຄ້ານີ້. ອໍ ນີ້ແມ່ຄ້າຄົນສວຍ ແມ່ຄ້າຄົນເຖົ້າ. ເອົາອີກແລ້ວ. ເອີ ກັບນ້ອງ. ເວົ້າແຕ່ເອື້ອຍເຖົ້າຕະຫຼອດຕົວນີ້ນະ. ຄືແລ້ວ ນ້ອງມອມນະ ຄືແລ້ວ. ຕ້ອງງາມກວ່າ. ຕ້ອງໄປໃສດອກບໍ່ ຢູ່ໄທເຄື່ອງນີ້ແຫຼະ. ດຽວຂາຍເຄື່ອງໄປໆມາ ດຽວຜູ້ບ່າວມາ ນ້ອງມອມ ດຽວມີຜູ້ບ່າວອັນມາຊື້ເຄາະ ແລ້ວກໍດຽວພົບຮັກຢູ່ນີ້ແຫຼະ. ແມ່ນ. ພົບຮັກກັບໄອ້ໜຸ່ມລົດພ່ວງ. ໄດ້ໄປນຳລົດໃຫຍ່ເລີຍເດ້ບັດນີ້ເດ້ ແຮງບໍ່ຢູ່ບໍ່ໄດ້ເຊົາອີກ. ເນາະ ເອົາທີ່ມາແຜ່ນ ຢ່າ ໄປໆ ຂາຍມັນ ຂາຍມັນ. ເອົາ ມື້ນີ້ແວ່ນຳນ້ອງໆເພິ່ນກ່ອນ ພີ່ນ້ອງ ຊິອອກ ກໍຊິເຂົ້າໄປເຮືອນນ້ອງລຳພຸ້ນລະ. ອາຍາ ຍິ້ມຫວານ. ສະບາຍດີເດີ ມື້ນີ້ເຮົາມາຢູ່ບ້ານກະດັບ ແລ້ວເຮົາມາເຈີຄົນງາມ ແລ້ວເຮົາມາກັບນ້ອງເຮົາ ແລ້ວກະມີເອື້ອຍຜູ້ໄທນຳ ເອື້ອຍຜູ້ໄທຊື້ໝາກເງາະມາຕ້ອນ. ສົມມຸດລະ. ຄົນນີ້ຊື່ໃດ? ຄົນນີ້ຊື່ໃດ? ນ້ອງຫຍັງຜູ້ນີ້? ນ້ອງວັນຕາບໍ? ນ້ອງວັນຕາ. ຜູ້ນັ້ນເດ? ນ້ອງລຳ ນ້ອງໃຈເອງ. ນ້ອງຫຼືເອື້ອຍ? ນ້ອງ. ຮ້ອງພໍ່ເຈົ້າບ່າວ ເຈົ້າຕ້ອງຮ້ອງເຮົາເອື້ອຍ ແຕ່ເຈົ້າຢູ່ລາວເຮົາ ເຮົາຕ້ອງຮ້ອງເອື້ອຍ. ຮະ? ເປັນນ້ຳງົວ. ຈັກໜ້ອຍເຮົາຈັ່ງເຂົ້າໄປໃນເນາະ ກະຫາກິນຊຸມແຊວເລັກໆນ້ອຍໆ. ເອົາກະກິນ ກະຊື້ໃຫ້ເຈົ້າກິນ. ວ່າໄດ້ກໍ ເພິ່ນວ່າຫຍັງກໍ? ຈົ່ມແຕ່ກິນໝາກເງາະ. ເອົາກະ ເອີຍ ມີກິນ ຊຸນ້ອງກິນເບິດ. ເອີຍ ກິນແລ້ວກະຊື້ໃຫ້ນ້ອງກິນບັດນີ້. ນີ້ນ້ອງໃຈບໍ່ໄດ້ເວົ້າເລື່ອງຫຼາຍ ກິນຢ່າງດຽວ. ກິນຢ່າງດຽວ. ດຽວໝົດໝູ່ກິນ. ຄົນກຳລັງກິນນັ້ນແຫຼະຈັ່ງອ້ວນນະ. ວ່າໃຫ້ລົດຂະບວນ ຈັກຊິລົດໄດ້ໃດ ຄັນຢູ່ນຳເອື້ອຍຕະຫຼອດເດ້ ເຕັກມື້ວານກໍໄປຈັກອັນ ປັ່ນ. ໄມ່ສວຍເດີ ພຸງອອກແລ້ວໄມ່ສວຍ ຖ່າຍຮູບບໍ່ງາມ. ເຮັດທ້ອງແຫ້ວເດ້ໃຈ ເວລາຖ່າຍກໍເຮັດທ້ອງແຫ້ວ. ເອົາເມຍນຳແມ່. ຜູ້ໃດ? ເອີ ເຂົາກໍແນມໝາກໄມ້ພຸ້ນເລີຍ. ເອົາໄອ້ເຮັດກີ້. ໂອ້ ແນວນັ້ນບໍ? ໜາວເດ້ ໜາວກະດັງເປະໄປສະບາຍກໍສະບາຍ. ໄປຊະນົວເລີຍເຕືອ ຈູຕຣອງໄຫ້. ໂອ້ ສະເປັກພາສາເລີຍເດ້. ອັນນີ້ລູກຂະມັນເກົ່າແມ່ນ ກະນີ້. ເອົານ້ອງໃຈກະຕໍ່ລະແມ່. ລະວ່າຫຍັງລະ? ມີລູກ ແປລະແມ່. ລະວ່າພີ່ນ້ອງຂ້ອຍ. ຂີ່ລົດຜ່ານມື້ກີ້ນີ້. ໂດຍ ແຕ່ວ່າລາວກໍບໍ່ຮູ້ ແຕ່ແມ່ລາວເວົ້າ ພີ່ນ້ອງ. ເລີດ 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 ກາງຄືນມານອນກາງແມ່ນບໍ່ຕື່ນ. ດຽວຈັກໜ້ອຍຈັ່ງເຂົ້າໄປພີ່ນ້ອງເອີຍ ຊິຊວນນ້ອງວັນຕາເຂົ້າໄປນຳພ້ອມ. ນ້ອງມອມມາຂາຍຂອງ ກໍບໍ່ຊັ້ນເອົາໄປນຳເລີຍ. ປິດຮ້ານ ໂອ້ ເຊົາໆ ໂທຫາຕາແກ່ ຕາແກ່ເອີຍ ປິດຮ້ານເດີ ວ່າບໍ່ຄຸ້ມຄ່າ ໄດ້ຄ່າໂຕເທົ່າໃດ ໄປນຳບ່າວຈ່ອຍ ໂທຫາແລ້ວ ຟຣີເດ້ງານນີ້ເນາະ ມີແຕ່ກິນ ມີແຕ່ລ້ຽງຢ່າງດຽວ. ຊິຊື້ເອົາໄປຕຳຈັກນີ້ບໍ່ ປາແດກບໍ່ໄດ້. ເອົ້າ ຢູ່ໃນມີບໍ່ ຂາຍປາແດກ ຮ້ານຫວຽດນະມີບໍ່? ໝາກຫຸ່ງເດ້. ອໍ ຢູ່ສວນພຸ້ນແຫຼະ. ເອີ ໃຫ້ເພິ່ນໄປ ໃຫ້ເພິ່ນ. ເບິ່ງໄດ໋ ຂ້າມທາງເບິ່ງໄດ໋. ຄຸມຢູ່ສອງຮ້ານພີ່ນ້ອງເອີຍ ຮ້ານນັ້ນກັບຮ້ານນີ້. ໃຊ່ ມັນມີເປັນ. ເອີ ແມ່ນແລ້ວນະ ເຮົາຕ້ອງໃຫ້ເຂົາເຮັດ. ເຂົາກໍປັ່ນ ປັ່ນມັນແຫຼະ ເອົາມືປັ່ນ ມີແຕ່ປັ່ນແລ້ວ ມັນຍັງມີຮູ້ໄປ ອັນນີ້ໄປເຮັດຫາເດ້ ມັນເປັນ ມັນແລ້ວຊິເປັນ ເຮີ ລາວ ເຮີກຳລັງໃຈລາວ ເຮີຊິແບບ 10 20 ມັນພໍໄດ້ຊື້ບັດຊື້ຂະໜົມ ມັນກໍຊິມີແຮງມານຳໂຕ. ອັນນີ້ເມື່ອໄປມື້ໃດກໍບໍ່ໄດ້ເງິນ ນ້ອງກໍບໍ່ຢາກໄປ. ເນາະ ຕ້ອງເຮີລາງວັນປອບໃຈນ້ອງ ນ້ອງຈະມານຳ. ສົມມຸດໄດ້ ໂຮມໄດ້ເດືອນໜຶ່ງປະມານ 2-3 ລ້ານ ໃຫ້ລາວ 2-3 ແສນ. ກະພໍໄດ້ຂາຍເດ້ ໄປເລີຍ ແລ່ນໃຕ້ແລ່ນເໜືອໄປນີ້ແຫຼະພີ່ນ້ອງ. ໂອ້ ຢູ່ຝັ່ງດຽວ ເອີ ບໍ່ຍາກເນາະ ຄົນລະລົດຄົນລະເລນເດ້ ຝັ່ງນັ້ນຝັ່ງນີ້ແດ່ພີ່ນ້ອງ. ມີແຕ່ເຮົາເດ້ບັດນີ້ນະ ແຕ່ເຮົາກໍຈັກໜ່ອຍກໍພາກັນເຂົ້າເດ້ ເຮົາກໍ ລັກໝົດເລີຍນະ. ຮະ? ລັກໝົດ. ເອົາໄປແນວໃດລະ? ຕ້ອງການຫິວອີ່ຫຼີເດ້ເນາະ ລັກໝົດ. ຊຸດນີ້ຍັງເພິ່ນຈະກິນໝາກອັນນັ້ນບໍ່ ເພິ່ນຈະກິນໝາກແກງນະບໍ່ ເພິ່ນຈັບກໍຢາກເອົາ. ໄວກຳລັງກິນ. ເອົາລະແມ່ ລ້ຽງໄຫວຢູ່ບໍ່ນີ້ນະ? ໄຫວຢູ່ດອກ ບໍ່ເອົາເງິນເດືອນອອກຫັກເອົາຊະເນາະ. ເອີ ໃຜຫັກໝົດ ຫັກໝົດເລີຍ ເລັກໆນ້ອຍໆກໍເອົາ ກິນກ່ອນລະເດ້. ບໍ່ແມ່ນມັນຊິຕິດລົບບໍ່? ອັນນັ້ນແຫຼະວ່າ ຢ້ານແຕ່ເງິນເດືອນຕິດລົບພຸ້ນແຫຼະເນາະ. ຢາກກິນໝາກແກງກໍກິນນະ ໝາກແກງກໍແຊບ. ອີ່ມແລ້ວ. ເອີ ໝາກເງາະແຊບ. ໄວກຳລັງກິນກຳລັງນອນນະພີ່ນ້ອງເອີຍ ກິນກໍຫຼາຍນອນກໍຫຼາຍນີ້ນະ. ຊ່ວງນີ້ຍັງມີຫາວນອນບໍ່ໄດ້ດອກ ຮອບປະມານບ່າຍໂມງເຫັນແລ້ວ ຫວາຍ ຫວາຍ ຖ່າຍຄລິບ ເປັນຖ່າຍຄລິບກໍຕ້ອງເຮົາຫັ້ນແຫຼະ. ເອົາ ບາດນີ້ນ້ອງໃຈໄປເລີຍເນາະ ເຂົາຕ້ອງການລົດດ່ວນ. ອ້າຍຂອງນ້ອງລຳຢູ່ໃນລົດເດ້. ຍັງແຕ່ເຮົາ ນ້ອງວັນຕາໄປນຳບໍ່ນີ້? ໄປນຳ. ບໍ່ໄດ້ຄາວຽກບໍ່? ບໍ່ໄດ້ຄາວຽກ. ເອົາ ໃຜຂາຍຊ່ອຍເອື້ອຍນີ້ນະ? ເອື້ອຍ ເອື້ອຍຂາຍຜູ້ດຽວກໍໄດ້ ຂ້ອຍກໍຊິໄປກ່ອນ. ນ້ອງມອມວ່າເຂົາມາໂຍະເອົານ້ອງຂ້ອຍໄປແລ້ວມື້ນີ້. ພຸ້ນ ນ້ອງມອມຍັງໄປໄລ່ງົວ ເບິ່ງພີ່ນ້ອງ ທັງຂາຍໝາກໄມ້ ທັງລ້ຽງງົວ. ຂີ່ລົດບັນໄຖດອກ. ແຕ່ວ່າຜູ້ຈ້າງນີ້ກໍຈ້າງຄຸ້ມອີ່ຫຼີເນາະ. ຄຸ້ມອີ່ຫຼີ ຊື້ໜຶ່ງແຖມໜຶ່ງ ຂ້ອຍນຳເດ້. ນີ້ນ້ອງວັນຕາກໍໄດ້ມາເຮັດວຽກຊ່ອຍອີກ. ໂອ້ ນ້ອງມອມນີ້ໄລ່ເຮົາໄປສວນລະພຸ້ນສະບາຍ ຢ້ານໄປປ່າອີກເນາະ. ເອົາ ຫາປະສົບການ ເຮົາກໍຫາປະສົບການ ມີປະສົບການແລ້ວຄ່ອຍຈັ່ງໄປຫາວຽກໃໝ່ອີກມື້ໜ້າມື້ໃນ. ແຕ່ວ່າຖ້າມັນດີກໍໂອເຄຢູ່ ມັນຢູ່ໃກ້ບ້ານເຮົາເດ້ ໃກ້ບ້ານເຂົານ້ອງໆເພິ່ນພີ່ນ້ອງ. ຢູ່ໃກ້ບ້ານໃກ້ເຮືອນແລ້ວສະບາຍ ກິນຫຍັງກໍໄດ້ ເມືອບ້ານເມືອເຮືອນເນາະ. ເອີ ມັນງ່າຍ ບໍ່ເຈົ້າເອີຍ ຄັນວ່າຢູ່ບ້ານໃກ້ບ້ານເຮົານະ ມັນງ່າຍທຸກສິ່ງທຸກຢ່າງ. ຄັນສົມມຸດເຮົາຄິດຮອດແມ່ ເຮົາກໍໄປຫາແມ່. ເຮົາມາເຮັດວຽກກາງເວັນ ເຮົາມານອນນຳພໍ່ນຳແມ່ ເຮົາກໍແບບ ເຮົາເມື່ອຍໆ ເຮົາເຫັນພໍ່ແມ່ ເຮົາກໍມີແຮງ. ເອົາ ກິນ ກິນ ກິນ. ເອົາ ກິນ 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 ແລ້ວກໍ ບໍ່ງາມ ບໍ່ງາມບໍ່ ກິນນ້ຳນະ. ໂອ້ ກິນນ້ຳກໍຍັງອັນນັ້ນເນາະ ນາງເອກນີ້. ໄດ້ ໄດ້. ດຽວເຮົາໄປເຮືອນນ້ອງລຳພຸ້ນລະ ໄປຫາກິນຕຳກິນ ເພື່ອແບບອາກາດເຢັນໆ ຈັ່ງ ອຳແອນເດ້. ໂອເຄນຳ ດຽວເຮົາໄປບໍ່? ຈັກໜ້ອຍນີ້ແຫຼະ. ຈັກໜ້ອຍ. ແບັດກ້ອງເຮົາເຕັມແລ້ວບໍ່? ບໍ່ເຕັມກໍຊິເອົາໃສ່ສາກ ເອົາໄປສາກເຮືອນນ້ອງລຳ. ໄປສາກໄວ້ຢູ່ຫັ້ນເນາະ. ແມ່ນ ກໍນ້ອງເອົາໂທລະ ສັບ ດຽວເອົາໂທລະສັບຖ່າຍກ່ອນຕອນນີ້. ແມ່ນ ໄດ້ຫຼາຍເຕີບແລ້ວ. ໂອເຄແລ້ວພີ່ນ້ອງ ສ່ຳນີ້ກ່ອນມື້ນີ້ ມາເຈີນ້ອງໆເພິ່ນແບບບັງເອີນ ນ້ອງໃຈກໍອອກມາຫຼິ້ນເນາະ ກະມື້ສອງມື້ກໍກັບແລ້ວພີ່ນ້ອງເອີຍ ນ້ອງໃຈກໍບໍ່ໄດ້ຢູ່ດົນດອກ. ໂອເຄ ຈົບຄລິບໄວ້ສ່ຳນີ້ກ່ອນພີ່ນ້ອງ ບາຍບາຍ. ຕິດຕາມ EP ໜ້າ ດຽວຈະເຂົ້າໄປຊຸມແຊວກັນກັບນ້ອງໆເພິ່ນພີ່ນ້ອງເອີຍ.